ເພິ່ນຈະມາເທລົງນີ້ເລີຍບໍ່? ໄວປານໂກຫົກ ພີ່ນ້ອງເອີຍເນາະ. ໂອ້ ແປັບດຽວປຸບປັບປຸບປັບເນາະ ສຳເລັດຮຽບຮ້ອຍ ພີ່ນ້ອງເອີຍ. ໂທ້ ດຽວໃຫ້ເພິ່ນເຮັດສຳເລັດກ່ອນ ຈັ່ງທົດສອບເບິ່ງ ພີ່ນ້ອງເອີຍ. ແຜງກາຍມາໄຖຫຍ້າເນາະ. ສະບາຍດີ ກັນກັບນ້ອງຄົວເພິ່ນ ພີ່ນ້ອງເອີຍເນາະ. ມື້ນີ້ເສຍຫຍ້າເສຍຕອງ ຕຽມຊິປູກຜັກເດີ. ຂະໜາດນ້ຳຍັງບໍ່ມີເດ້ນີ້ ພີ່ນ້ອງເອີຍເນາະ. ກະເຊີນນ້ຳມີ ຈັກຊິເຈາະໄດ້ບໍ່ໄດ້ ນ້ຳເພິ່ນກໍໄດ້ເອົາ. ຢ່າເຮັດໃຫ້ນ້ອງເພິ່ນຜິດຫວັງເດີ ພີ່ນ້ອງເດີເນາະ. ສາຍເຈາະເຮົາ ມາເຈາະນ້ຳບໍ່ໄດ້ນີ້ເວນແລ້ວ ນ້ອງເພິ່ນບໍ່ມີນ້ຳຫົດຜັກແລ້ວນີ້ ພີ່ນ້ອງເອີຍ. ຈັກຄົນເນາະ. ເອົາ ຕໍ່ຄລິບໃໝ່ໄດ້ແລ້ວບາດນີ້. ສະບາຍດີອີກຮອບໜຶ່ງ. ສະບາຍດີ. ເນາະ ກຳລັງພາກັນເບິ່ງ ອ່ານຄອມເມັນຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນເຫັນ FC ທ່ານໜຶ່ງເນາະ ເພິ່ນຄອມເມັນນຳຊ່ອງຂອງບ່າວຈັນ ພີ່ນ້ອງເອີຍ. ເພິ່ນບອກວ່າ ເປັນຕາຮັກເປັນຕາແພງເນາະ ຢາກໄດ້ທັງສອງຄົນເປັນລູກສະໃພ້ເດ້ ຢູ່ຝັ່ງໄທ ເພິ່ນວ່າ ພີ່ນ້ອງເອີຍເນາະ. ຊຸມເຈົ້າຊິວ່າແນວໃດ? ຄອມເມັນນີ້ ຕອບຄອມເມັນເພິ່ນແດ່. ເອົາ ທາງບ່າວຈັນຊິບໍ່ຕອບໃຫ້ເດີ ໃຫ້ນ້ອງເພິ່ນຕອບເອງກໍໄດ້. ເອົາ. ຂ້ອຍລືມເລີຍວ່າຈະໃຫ້ເພິ່ນຕອບ. ສຽງກຸລຸກກຸກກົວແດ່ເດີເນາະ. ໄດ້ຍິນແຕ່ສຽງອັນນ່າຈັກຄົນ. ໄດ້ຍິນສຽງຢູ່ບໍ່ເດ້ບາດນີ້? ກຳລັງອ່ານຄອມເມັນຢູ່ບໍ່? ອໍ ພີ່ນ້ອງເອີຍເນາະ. ເອົາ ຕັດພາບມາວ່າທີ່ນີ້ແດດກຳລັງອ່ອນໆເນາະ ກຳລັງຊິເບິດແສງແດດແລ້ວ ພີ່ນ້ອງເອີຍ. ບ່າຍ 3 ໂມງແລງເນາະ. ປ້າລຸງເພິ່ນຫູໜວກເບິດແລ້ວມື້ນີ້ ພີ່ນ້ອງເອີຍ. ສຽງຈັກກົນເນາະ. ເອົາ ຕໍ່ຄລິບໃໝ່ໄດ້ແລ້ວບາດນີ້. ສະບາຍດີອີກຮອບໜຶ່ງ. ສະບາຍດີ. ເນາະ ກຳລັງພາກັນເບິ່ງ ອ່ານຄອມເມັນຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນເຫັນ FC ທ່ານໜຶ່ງເນາະ ເພິ່ນຄອມເມັນນຳຊ່ອງຂອງບ່າວຈັນ ພີ່ນ້ອງເອີຍ. ເພິ່ນບອກວ່າ ເປັນຕາຮັກເປັນຕາແພງເນາະ ຢາກໄດ້ທັງສອງຄົນເປັນລູກສະໃພ້ເດ້ ຢູ່ຝັ່ງໄທ ເພິ່ນວ່າ ພີ່ນ້ອງເອີຍເນາະ. ຊຸມເຈົ້າຊິວ່າແນວໃດ? ຄອມເມັນນີ້ ຕອບຄອມເມັນເພິ່ນແດ່. ເອົາ ທາງບ່າວຈັນຊິບໍ່ຕອບໃຫ້ເດີ ໃຫ້ນ້ອງເພິ່ນຕອບເອງກໍໄດ້. ເອົາ ສາຍເພິ່ນຊິມັກເຮົາເລີຍ ເພາະວ່າເຮົາເປັນຄົນບ້ານນອກ ຖະໜົນຫົນທາງກໍຍາກ. ຊິຮັບເຮົາໄດ້ຢູ່ບໍ່ເນາະ? ແມ່ນ ຈິງໃຈຢູ່ບໍ່? ທາງອັນພີ່ນ້ອງທາງ FC ເພິ່ນເນາະ ເພິ່ນຄອມເມັນມາວ່າ ຮັກນ້ອງເສຍດາຍເອື້ອຍວ່າຊັ້ນເນາະ. ນ້ອງຈັນ ໄປບໍ່? ໄປເປັນລູກສະໃພ້ຢູ່ຝັ່ງໄທ. ເຮົາເປັນຄົນບ້ານນອກ. ຢ້ານເພິ່ນບໍ່ມັກບໍ່? ສົມມຸດວ່າເພິ່ນມັກເດ້ ຊິເຮັດແນວໃດ? ຕ້ອງເບິ່ງກັນກ່ອນເນາະ. ໂດຍ ຕ້ອງໃຫ້ມາຈີບຢູ່ບ້ານກ່ອນເນາະ. ໂດຍ ຖ້າໃຫ້ນ້ອງເພິ່ນ ເຂົ້າມາໄດ້ບໍ່ບ້ານເຮົາ? ເພິ່ນໂດຍ ເພິ່ນຊິຢູ່ໄດ້. ເພິ່ນຊິອັນ ທາງກໍຍາກ. ເນາະ ເອົາ ລອງເບິ່ງ ລອງເບິ່ງຊະ ພີ່ນ້ອງເອີຍເນາະ. ມີແຕ່ຜູ້ຢາກໄດ້ ເປັນລູກຊາວໄຮ່ຊາວສວນ. ສົມມຸດວ່າເພິ່ນຊິມາຫານີ້ກໍໄດ້ບໍ່? ຕ້ອນຮັບເພິ່ນຢູ່ບໍ່? ໄດ້ ຕ້ອນຮັບ. ສົມມຸດວ່າບໍ່ກິນອາຍຸແລ້ວ ຈັກຜູ້ເຖົ້າຜູ້ແກ່ແລ້ວເນາະ ເພິ່ນຊິມານະ ແຕ່ວ່າເຮົາຕ້ອນຮັບເນາະ. ໂດຍ ຖ້າວ່າຕິດຕໍ່ນ້ອງເພິ່ນບໍ່ໄດ້ກໍຕິດຕໍ່ທາງພວກເຮົາກ່ອນກໍໄດ້ເດີເນາະ. ຄຳວ່າຢາກມາຫາເນາະ ຢາກມາຢ້ຽມມາຢາມ ຢາກມາເບິ່ງຕົວຈິງບ້ານເພິ່ນເນາະ. ໂດຍ ໄປມາບໍ່ຖືກ ໂທຫາກ່ອນກໍໄດ້ເນາະ. ໂດຍ ບ້ານຫຍັງກໍບອກເພິ່ນແດ່. ບ້ານແກ້ງທອງ ເມືອງເຊໂປນ. ບອກພິກັດແດ່ ອັນມາຮອດບ້ານແກ້ງທອງແລ້ວ ລ້ຽວຂວາ ຕົງເຂົ້າມາເລີຍ ເຫັນອັນທາງຂີ້ລ້າຍໆນີ້ແຫຼະເນາະ. ມີປ້າຍໂຮງຮຽນ ແຕ່ບໍ່ມີປ້າຍຊື່ບ້ານ. ເອົາ ພີ່ນ້ອງເອີຍ ເອົາ ນີ້ຄອມເມັນເນາະ FC ເພິ່ນຄອມເມັນມາວ່າ ໂອ້ຍ ຢາກໄດ້ນ້ອງຫົວເພິ່ນກັບນ້ອງຈັນ ເປັນລູກສະໃພ້ຢູ່ຝັ່ງໄທເດ້ວ່າຊັ້ນ. ກໍເໝາະໄດ້ເດ້ນີ້ກັບນ້ອງຫົວແຕ່ຕອນແລກໆເນາະ. ລາວວ່າຢາກໄດ້ອັນຜູ້ບ່າວໄທແຕ່ແລກໆ ທຳຄລິບແລກເລີຍເນາະ. ມີແຕ່ FC ຝັ່ງໄທເດ້ ຢາກໄດ້ເຈົ້າເປັນແຟນບາດນີ້ ພີ່ນ້ອງເອີຍ. ເນາະ ມາເບິ່ງຕົວຈິງກັນກ່ອນເນາະ. ໂດຍ ກ່ອນຊິອັນຮັກຊິມັກກັນກໍຕ້ອງມາຜ່ານແມ່ກ່ອນເນາະ. ຕ້ອງໃຫ້ແມ່ເບິ່ງໜ້າເບິ່ງຕາກ່ອນເດ້ ພີ່ນ້ອງເອີຍເນາະ. ລູກສາວ ຜູ້ນີ້ລູກສາວຫຼ້າເນາະ. ແລ້ວກໍມີລູກຊາຍຫຼ້າອີກຜູ້ໜຶ່ງ. ຜູ້ນີ້ຍັງໂສດ ຜູ້ນີ້ກໍໂສດຄືກັນ ແຕ່ວ່າເຄີຍມີອະດີດແລ້ວ. ບໍ່ເປັນຫຍັງເນາະ ພີ່ນ້ອງເນາະ ທຳມະດາ. ເຮົາໄດ້ ຮັບໄດ້ກໍຮັບ ຮັບບໍ່ໄດ້ກໍບໍ່ໄດ້ວ່າ. ຫຼາຍຄົນໄດ້ຊິມານີ້ ປີໃໝ່ເພິ່ນວ່າເພິ່ນຊິມາເນາະ. ພໍດີແລ້ວ ອັນມາເອົາເຂົ້າໃໝ່ມາກິນເນາະ. ປີໃໝ່ກໍຍັງອີກເດືອນໜຶ່ງ ພີ່ນ້ອງເອີຍເນາະ. ອີກສັກໜ້ອຍກໍເປັນເດືອນໜຶ່ງນີ້ກໍປີໃໝ່ແລ້ວ ເຂົ້າລາວ ຕົວລໍເປັນຕົວລໍອີກແລ້ວ ພີ່ນ້ອງ. ເຂົ້າດາວເນາະ ເຂົ້າດາວນີ້ກໍປີໃໝ່ ພີ່ນ້ອງເພິ່ນຊິມາຢ້ຽມເດີ. ໂດຍ ຕຽມໂລດພີ່ນ້ອງເອີຍເນາະ. ພໍດີແລ້ວຊ່ວງນັ້ນມັນແຫ້ງທາງເນາະ. ໂດຍ ທາງນີ້ຍັງຢາກເປື້ອນຢູ່. ພໍດີມື້ນີ້ກໍຍັງ ປ້າ ພາກັນຍ່າງເຂົ້າມາເກືອບບໍ່ຮອດພີ່ນ້ອງເອີຍເນາະ. ຜູ້ຈອດລົດໄວ້ຮິມທາງພຸ້ນ. ແຕ່ເກົ່າມານຳລົດເບົາ ລົດໃຫຍ່ນະມາໄດ້ຢູ່ ແຕ່ລົດຈັກບ່າວເຜິ້ງເພິ່ນລຸຍບໍ່ໄດ້ເນາະ. ມີແຕ່ມື້ນີ້ລໍບ່າວບຸນເພິ່ນມາ ກຳລັງເດີນທາງມາຢູ່ເນາະ. ສັກໜ້ອຍພີ່ນ້ອງເອີຍ. ເອົາ ດຽວພາກັນໄປເບິ່ງກ່ອນ ຢູ່ຫົວບັນໄດເພິ່ນ ໄວດີພີ່ນ້ອງ ແປັບດຽວເນາະ. ເອົາ ພີ່ນ້ອງເນາະ. ໂອເຄ ຕາມນັ້ນເດີ. ນ້ອງເພິ່ນວ່າຖ້າຮັບນ້ອງເພິ່ນໄດ້ຈັ່ງມາເດີ ເພິ່ນວ່າເນາະ. ຢ່າມາໂລເລເດ້ພີ່ນ້ອງເອີຍເນາະ. ລາວມັກລາວຕາມເມືອໄດ້ຫັ້ນເນາະ ແມ່ນບໍ່? ເວົ້າຫຍອກເດີນ້ອງເດີ ເວົ້າຫຍອກເດີເນາະ. ເວົ້າຫຍອກ ເວົ້າຫຍອກພີ່ນ້ອງ. ອໍ ໂທ້ ເຜີແປັບດຽວເນາະ. ຫັນໜ້າໄປອັນໃຫ້ນ້ອງ ຖາມນ້ອງເພິ່ນແປັບດຽວໜຶ່ງ ມາທາງນີ້ແລ້ວແຫຼະພີ່ນ້ອງເອີຍ. ອໍ ບັນໄດເນາະ. ໂອ້ ວ່ອງໄວ ວ່ອງໄວ. ນີ້ເພິ່ນຊິຈັບເຫຼັກຕະປູອີກບໍ່? ຢ້ານມັນພິກເນາະ. ເວລາລາວແບກເຂົ້າໄຮ່ມາ ຢ້ານມັນຜະລິກ. ຕ້ອງຈັບຕະປູອີກ. ເອົາ ສອງ ສີ່ ຫົກ ເຈັດຂັ້ນພໍດີ ພີ່ນ້ອງເອີຍເນາະ ພໍດີເລີຍເນາະ ພໍດີງາມ. ເຈັດຂັ້ນ ແປດ ເກົ້າ ທັງອັນນ່າຖານບັນໄດ ເປັນເລກງາມເລີຍພີ່ນ້ອງເອີຍເນາະ. ຕາມຫຼັກການບ້ານເຮົາ ເຮັດບັນດົງບັນໄດຕ້ອງເຮັດເປັນຄີກເນາະ ຄີກຢູ່ຄູ່ໜີວ່າຊັ້ນພີ່ນ້ອງເອີຍເນາະ ເພິ່ນວ່າ ພາສາບ້ານເຮົາເວົ້າກັນ. ຮັບປະກັນບາດນີ້ເນາະ ຢຽບບໍ່ມີຕີງ ມີແຕ່ຫັກຢ່າງດຽວພີ່ນ້ອງເອີຍ. ໄດ້ແລ້ວ ໂຢ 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 ເຮັດຈັ່ງຊັ້ນເດ້ ໄວຂະໜາດເນາະ. ເອົາ ມື້ນີ້ເພິ່ນຄືຊິເຮັດໂຕນີ້ໄວ້ ງາມເດີບາດນີ້ ເບິ່ງມຸມໄກກ່ອນ. ຫຍັງກໍຊ່າງ ຈັກໂມງນະ ເຮົາຊິຕັດລາຄາມັນກະໂດດມາພີ້ ກະໂດດໄປພຸ້ນ. ອໍ ຊ່າງຄິດວ່າແນວໃດຊະ ໂຕໃດງາມກວ່າ? ມັນຊິເຂົ້າກັນດີຫັ້ນນະ. ຖ້າເຮົາກະເດີບມາພີ້ນີ້ ມັນຊິເປັນໄປໄດ້ບໍ່? ມັນຊິຕ່ຳເນາະ ມັນຊິບໍ່ຄ່ອຍເຂົ້າກັນເນາະ ແມ່ນບໍ່? ເພາະວ່າເຮົາກະເດີບມາພີ້ແລ້ວ ມັນຊິຕັດເຄິ່ງນີ້ແມ່ນບໍ່ເນາະ? ມັນກະຊິບໍ່ວິດປະຕູເນາະ. ຊິເອົາແບບຊົງເດີມເພິ່ນນີ້ກໍໄດ້. ເອົາແບບຊົງເດີມເພິ່ນນີ້ບໍ່? ແມ່ນ ເຮັດເອົາດັ້ງມັນຕາມນັ້ນເລີຍນະ. ມຸງແບບວ່າມຸງຕໍ່ຕົວນັ້ນມາເລີຍເນາະ ໃຫ້ມັນສຸດພີ້ເລີຍແມ່ນບໍ່? ເອົາກະເລີບລົງໄປພຸ້ນ ຕາມຊົງເກົ່າເພິ່ນກໍໄດ້. ເນາະ ເພາະວ່າຖ້າເຮົາຊິເອົາມາພີ້ນີ້ ມັນຊິບໍ່ໄດ້ເນາະຊ່າງເນາະ ແມ່ນບໍ່? ໄດ້ຢູ່ ໄດ້ກໍມັນ ຢ້ານມັນຕິດປະຕູຫັ້ນ ມັນເປັນຕາມຂັ້ນຕອນເລີຍ. ບໍ່ໄດ້ຂ້ອຍວ່າ ບໍ່ຄ່ອຍເຂົ້າປານໃດ ເຂົ້າປານໃດ ມັນກະເດີບໄປພຸ້ນ. ຕ້ອງກະເດີບໄປທາງນີ້ເນາະ. ຫຼືເຮົາເຮັດອັນນັ້ນຫຼັງໃໝ່ອີກ ໃຫ້ມັນສູງກວ່າຫຼັງຕົວນັ້ນບໍ່ ຫຼືວ່າໃຫ້ ມັນຊິເຂົ້າກັນບໍ່ເນາະ? ຄຳນັ້ນກໍເຮັດຊົງແບບວ່າເກົ່າມັນນີ້ກໍໄດ້ຊ່າງ. ໃຫ້ມັນພໍດີຈຸເປັນລົງມາພີ້ເລີຍເນາະ ຫຼືວ່າໃຫ້ມັນໂຕນໜ້ອຍໜຶ່ງ ໂຕນບາດອັນນັ້ນບໍ່ໄດ້ເນາະ. ບານປະຕູຕົວນີ້ ບານຕິດບານປະຕູບາດນີ້ ເຮັດຈັ່ງໃດເດ້ຊັ້ນເນາະ. ມີແຕ່ເຮັດໃຫ້ສູງກວ່າຕົວນັ້ນອີກ ຈັ່ງເຮັດ ເຮັດຊົງແບບເກົ່າ ແຕ່ວ່າສູງກວ່າຕົວນັ້ນບໍ່? ເຈົ້າ ແນວນັ້ນແຫຼະ ຈັ່ງເຮັດອັນນັ້ນບາດ ໃຫ້ເປັນສອງຕະຫຼົບເນາະ. ເຈົ້າ ຕະຫຼົບສູງກວ່າຕົວນັ້ນໜ້ອຍໜຶ່ງເນາະ. ເຈົ້າ ແນວນັ້ນແຫຼະ ຈະເຮັດແບບນັ້ນ. ເອົາແບບນັ້ນກໍໄດ້ຊ່າງເນາະ. ແມ່ນໆໆ ເພາະວ່າມັນຊິເອົາຕາມນີ້ມານີ້ ມັນຕຳປະຕູເນາະ. ປະຕູຕົວນີ້. ແມ່ນແຫຼະ ແມ່ນແຫຼະ ເອົາເຮັດຕະຫຼົບສູງກວ່າຕົວນັ້ນໜ້ອຍໜຶ່ງເນາະ. ເຈົ້າ ກວມໜ້ອຍໜຶ່ງ. ແຕ່ວ່າພື້ນນີ້ຕ່ຳກວ່າຕົວນີ້ເນາະ ຕ່ຳກວ່າຕົວເກົ່າເນາະ. ແບບໂຍກຂຶ້ນເຮືອນໄຟໜ້ອຍໜຶ່ງບໍ່? ໃຫ້ສະເໝີກັບຕົວນັ້ນເລີຍ ແທກ ແທກເຈົ້າ ແທກເວດ ເຈົ້າເຮັດແບບສະເໝີເລີຍບໍ່? ສະເໝີເລີຍ. ອໍ ໄດ້ຄືກັນເນາະ. ເພາະວ່າເພື່ອອັນຄານເນາະ ເພິ່ນເອີ້ນເນາະ ເພື່ອຄາງ ແລ້ວກະຂໍ້ສອງເນາະ ຕັບຂຶ້ນໄປ ແມ່ນແຫຼະ ພໍດີກັບສະເໝີກັບຕົວນັ້ນ ພື້ນມັນ. ເອົາຕາມນັ້ນເດີຊ່າງເນາະ ໂອເຄ. ພີ່ນ້ອງເອີຍເນາະ ກະຊ່າງເພິ່ນມາໂອ້ລົມວ່າຊິໃຫ້ອັນສັງກະສີມັນໄປໄປຊີ້ບໍ່ ຫຼືວ່າຊິໃຫ້ມັນລົງຊີ້ ເພິ່ນວ່ານະເນາະ. ຖ້າມາຊີ້ນີ້ແມ່ນມາບໍ່ໄດ້ແລ້ວພີ່ນ້ອງເອີຍເນາະ ເພາະວ່າຊົງເຮືອນລາວນີ້ມັນຕິດປະຕູ ມັນຕ້ອງໄປທາງນີ້ເນາະ ໄປທາງນີ້ ແຕ່ວ່າໄປທາງນີ້ກໍຕ້ອງໃຫ້ມັນສູງກວ່າຕົວເກົ່າຫັ້ນນະ. ເອົາ ກໍຕາມສະພາບບ້ານເນາະ ຕາມສະພາບເຮືອນ ພີ່ນ້ອງເອີຍ. ເຮືອນເພິ່ນເປັນແບບນີ້ ເຮົາກໍແປງເອົາແບບນີ້ເອົາເນາະ. ເພາະວ່າອັນຕໍ່ເຕີມເດ້ພີ່ນ້ອງເອີຍເນາະ ມັນກໍບໍ່ຄ່ອຍເຂົ້າກັນປານໃດ ແຕ່ວ່າເບິ່ງ ລຸ້ນເບິ່ງວ່າມັນຊິງົດງາມສ່ຳໃດເນາະ. ຕິດຕາມເບິ່ງພີ່ນ້ອງເອີຍເນາະ ກໍຂຶ້ນຢູ່ກັບຊ່າງເພິ່ນນຳແຫຼະວ່າຊັ້ນຊະ. ມື້ນີ້ກໍ ໂອ້ ຢູ່ນີ້ເບິດມື້ເລີຍ ບໍ່ໄດ້ໄປທາງໃດ ເພາະວ່າທາງບ່າວຊຽງເພິ່ນກໍຂຶ້ນທາງອາເຈືອງພຸ້ນ ແລ້ວກໍບ່າວເຄີຍຫຼ້າເພິ່ນກໍອອກໄປຫານ້ອງຕົ້ນກ້າບ້ານອາໄລນີ້ເນາະ ແລ້ວກໍທາງບ່າວຈັນກໍຖ້າທາງບ່າວບຸນຢູ່ນີ້ແຫຼະພີ່ນ້ອງເອີຍເນາະ. ບໍ່ມີລົດ ໂອ້ຍເນາະ ບໍ່ແມ່ນລົດເຈົ້າຂອງນີ້ ທັດຍາກອີ່ຫຼີພີ່ນ້ອງເອີຍເນາະ ໄປນຳໝູ່. ພຸ້ນແຫຼະພີ່ນ້ອງ ເດືອນ 12 ເນາະ ລົດບ່າວຈັນຊິມາ ກໍຕິດຕາມເບິ່ງຈັກແນວໃດພີ່ນ້ອງເອີຍ. ໂອ້ຍເນາະ ຊື້ລົດໃໝ່ແທ້ໆ ກໍບໍ່ໄດ້ຂີ່ຊ້ຳເນາະ. ໜ້າຊິເປັນອັນວາສະໜາບໍ່ນີ້ພີ່ນ້ອງເອີຍເນາະ. ເອີ ບໍ່ຊ່າງ ຂອບໃຈເດີ ຂອບໃຈຫຼາຍໆ. ໄປທາງບ້ານດົງຕໍ່. ໂອ້ ເຈົ້າ ເຈົ້າ ພີ່ນ້ອງເອີຍເນາະ ຂອບໃຈ ເດີນທາງປອດໄພເດີ. ກັບບ້ານແລ້ວພີ່ນ້ອງ ລຽບຮ້ອຍເນາະ ລຽບຮ້ອຍ. ໂອ້ ສຽງສະໜັ່ນຫວັ່ນໄຫວຢູ່ພີ່ນ້ອງເອີຍ ໄຟລາວມັນເຕະ. ຊັ້ນລາວກໍແລ້ວແຕ່ເຫິງແຫຼະ ເພາະວ່າຊັ້ນໄຟມັນຊັອດແລ້ວຊັອດອີກຢູ່. ແລ່ນຄັກແລ່ນແນ່ອີ່ຫຼີພີ່ນ້ອງເນາະ. ເພິ່ນແລ່ນໂຕໄມ້ກົບອັນນັ້ນນີ້ບໍ່? ປະກົບອັນວ່າບັນໄດນີ້ບໍ່ໂຕນີ້? ເອົາ ໂອ້ຍເນາະ ຈົ່ງໄວ້ສຽນໃຫ້ມັນປັກມືອັນສາວໆເພິ່ນກໍໄດ້ເດີເນາະ. ບໍ່ເຮັດຄັກປານໃດກໍໄດ້ດອກເນາະ. ກົບອອກຄັກອອກແນ່ອີ່ຫຼີ ກ້ຽງອຶນໆ ແມງວັນຈັບກໍບໍ່ໄດ້ພີ່ນ້ອງເອີຍ. ປ້າ ພີ່ເນາະ ຫັນໜ້າຫັນຕາມາທາງພີ້ບາດທີນີ້ພີ່ນ້ອງເອີຍ. ຕໍ່ຄ່ອຍຄ່ຳຍາມແລງ ທາງນ້ອງເພິ່ນແຜງກາຍມາອັນໄຖຫຍ້າເນາະ. ສະບາຍດີ ໂອ້ຍເນາະ. ເອົາ ເຫັນແຕ່ຂ້ອຍແລ້ວຢູ່ນີ້ຜູ້ດຽວມື້ນີ້ເນາະ. ບໍ່ມີຜູ້ໃດເດ້ພີ່ນ້ອງເອີຍ. ທາງບ່າວບຸນເພິ່ນກໍຍັງມາບໍ່ຮອດເທື່ອເນາະ. ເສຍຫຍ້າບາດນີ້. ດິນແຫ່ງນີ້ນະຍັງບໍ່ເຄີຍປູກຈັກເທື່ອເນາະ. ໂດຍ. ຕ້ອງປີ້ນຫຍ້າໄວ້ກ່ອນ ຕ້ອງເສຍຫຍ້າກ່ອນພີ່ນ້ອງເອີຍ ເສຍຫຍ້າໄວ້. ໂອ້ ເນາະ ດີແລ້ວຊະພີ່ນ້ອງເອີຍເນາະ ມາຢ້ຽມມາຢາມນ້ອງເພິ່ນ ຈັ່ງຊິໄດ້ພັກເມືອຕ້ອນຄອບຄົວອີກເນາະ. ສ່ວນຫຼາຍຢູ່ພີ້ປູກຢູ່ບໍ່ ຜັກອັນນັ້ນ ຜັກຊີ? ຊຸມເຈົ້າເອີ້ນຜັກຫຍັງ? ຜັກຊີ? ຜັກຊີຄືກັນບໍ່? ຜັກຊີທີ່ມັນເປັນຄືຜັກຫອມ ແຕ່ວ່າມັນອັນນັ້ນນະ ຊີຄືກັນບໍ່? ແຊບ. ໂດຍ ຊຸມເຈົ້າມັກ ຕ້ອງໄດ້ຊື້ໃນມັນອີກບໍ່? ແມ່ນ ຕ້ອງໄດ້ຊື້ເດ້. ມັນມີໃນ ມີຢູ່ນຳຕະຫຼາດເຊໂປນພຸ້ນເນາະ. ປູກ ມັນກໍຊິປູກຄືກັນ. ມັກຜັກຫຍັງເຈົ້າມັກກິນ? ກິນບໍ່? ແມ່ນ ກິນກັບລາບປາແຊບເດ້ ຜັກຊີເດ້ເນາະ ລາບປາລາບໄກ່. ເອົາ ເສຍ ພີ່ນ້ອງເອີຍ ຂັ້ນຕອນແລກຄືເສຍຫຍ້າກ່ອນເນາະ ຈັ່ງຊິເຮັດນານ. ນ້ອງຈັນກັບນ້ອງພົວເພິ່ນ ພີ່ນ້ອງເອີຍເນາະ ມື້ນີ້ເສຍຫຍ້າເສຍຕອງ ຕຽມຊິປູກຜັກເດີ. ຂະໜາດນ້ຳຍັງບໍ່ມີເດ້ນີ້ ພີ່ນ້ອງເອີຍເນາະ ກະເຊີນນ້ຳມີ ຈັກຊິເຈາະໄດ້ບໍ່ໄດ້ ນ້ຳເພິ່ນກໍໄດ້ເອົາ ຢ່າເຮັດໃຫ້ນ້ອງເພິ່ນຜິດຫວັງເດີພີ່ນ້ອງເດີເນາະ. ສາຍເຈາະເຮົາມາເຈາະນ້ຳບໍ່ໄດ້ນີ້ເວນແລ້ວ ນ້ອງເພິ່ນບໍ່ມີນ້ຳຫົດຜັກແລ້ວນີ້ພີ່ນ້ອງເອີຍ. ນ້ຳໜອງອີກ ຊິໄດ້ນ້ຳໜອງອັນນີ້ແຫຼະ ນ້ຳແດງໆເພິ່ນນີ້ພີ່ນ້ອງເອີຍເນາະ. ນ້ອງເພິ່ນຕັກມາຮອບເຊົ້າ ມື້ເຊົ້ານີ້ ໂອ້ຍ ພີ່ນ້ອງເອີຍເນາະ ບືນຮົ້ວບືນເຄຍໄປ. ອັນນີ້ເປັນດິນຂອງຊ່າງເພິ່ນນີ້ບໍ່? ໂດຍ. ຊ່າງ ນ້ອງ ນີ້ແຫຼະ ລະບ່າວ ອ້າຍຂອງພໍ່ນ້ອງຫົວເພິ່ນ ນ້ອງຂອງພໍ່ນ້ອງຫົວເນາະ. ເປັນດິນລາວເບິດແຖວນີ້ວ່າຊັ້ນພີ່ນ້ອງເອີຍ. ໂທ້ ດິນຫຼາຍເນາະລາວເນາະ. ເສຍຫຍ້າຕຽມປູກຜັກເດີພີ່ນ້ອງ. ຢາກໃຫ້ນ້ອງເພິ່ນປູກຜັກຫຍັງແດ່ ຄອມເມັນມາບອກເດີເນາະ. ນ້ອງເພິ່ນວ່າ ສ່ວນຫຼາຍເຈົ້າ ຊຸມບ້ານເຈົ້ານີ້ມັກປູກພັກຫຍັງ? ຜັກຫຍັງ? ຜັກກາດ ຜັກຫອມ ຜັກກາດ ແລ້ວກໍໝາກແຕງ ແຕງ ຜັກບົ່ວ ຜັກຫອມ ຜັກກາດເນາະ. ປູກໝາກພິກນຳກໍໄດ້ເນາະນ້ອງເນາະ ຢູ່ນີ້ ບ່ອນນ້ອຍໆໜຶ່ງ ຄືມີແຕ່ຫຼາຍແນວປູກແທ້ບາດນີ້ພີ່ນ້ອງ. ມັນຊິພໍໝ່ອງປູກຢູ່ບໍ່ເດ້ເນາະ. ເອົາ ຈັ່ງໃດກໍຈັ່ງຄ່ອຍວ່າເນາະ ເສຍຫຍ້າເສຍຕອງກ່ອນ. ລະວັງສັບມືເດີ ອັນພຸ້ນນະພີ່ນ້ອງເອີຍ ເພາະວ່າເພິ່ນໃຊ້ສຽມອັນນີ້ເນາະ ອັນນີ້. ອໍ ສຽມອັນນີ້ກໍມີເນາະ. ໂອ້ ລະວັງເດີ ໂອ້ຍ ເນາະ ສຽວນຳເດ້ຂ້ອຍພີ່ນ້ອງ. ເປັນຜູ້ສາວມືເລັບມືບໍ່ມີ ໂອ້ຍ ຜູ້ບ່າວບໍ່ມັກແລ້ວເນາະ. ກຳລັງເວົ້າກັນຢູ່ກີ້ນີ້ ໜຸ່ມຝັ່ງໄທຢາກໄດ້ເປັນລູກໃພ້ຢູ່ພຸ້ນພີ່ນ້ອງເອີຍເນາະ. ມາຮອດຈັບມື ເພາະວ່າບໍ່ມີເລັບມື ເອົາອີກແລ້ວເນາະ. ເອົາຫຍອກນ້ອງເພິ່ນພີ່ນ້ອງ. ເສຍຫຍ້າຕຽມປູກຜັກ. ກ່ອນອື່ນກໍຕ້ອງເຮັດອັນຫ້າວເຮັດຄາວມັນກ່ອນໄດ໋ນີ້ເນາະ. ເຮັດອັນນີ້ກ່ອນ ຫາໄມ້ເດີເນາະ ຫາພັນໄມ້ພັນຕອກມາມັດຫ້າວມັດຮາວມັນກ່ອນ. ມັດຮາວ ຮາວ ບໍ່ ເອົາມັດອັນນີ້ນີ້ ຄື ກໍເອີ້ນຮາວມັນບໍ່? ມັດອັນນີ້ ເອົາໄມ້ມາຊິ ເອົາໄມ້ມາລຽງ ມັດໃຫ້ມັນເປັນຮົ້ວຊິກ່ອນ ເອົາວ່າ ຈັ່ງເອົານັ້ນມາໃສ່. ບໍ່ ໃສ່ມຸງເລີຍ ໃສ່ມຸງເລີຍ. ແມ່ນ. ລາວເຮັດແບບນີ້ເນາະ ມັນກໍບໍ່ແໜ້ນແລ້ວເນາະ. ເອົາແຍງເຮັດເລີຍເນາະ ແຕ່ວ່າໃສ່ຮາວມັນກ່ອນ ມັນຈັ່ງແໜ້ນ. ເອົາ ແລ້ວແຕ່ຄວາມຖະໜັດຂອງໃຜຂອງມັນເນາະ. ແນວໃດມັນຊິໄດ້ກິນກໍເຮັດໂລດນ້ອງເອີຍ. ລະວັງກ່ອນອື່ນ ລະວັງແຕ່ວ່າອັນສຽມຜັກຈັບ ອັນສັບມືຕົວເອງຊະ. ຂະຫຍັນເລີຍພີ່ນ້ອງເອີຍເນາະ ຂະຫຍັນຢູ່ເດີເນາະ. ສົມແລ້ວກັບ FC ເພິ່ນຢາກໄດ້ໄປເປັນລູກໃພ້ເນາະ. ບໍ່ໄດ້ງາມຊື່ໆໄດ໋ ເພິ່ນກໍໄດ້ດຸນຳ. ເອົາ ພີ່ນ້ອງເອີຍ ໂອ້ ເນາະ ຂອງແຕ່ເພິ່ນຍ້ອງວ່າຢາກໄດ້ເປັນລູກໃພ້ ເພາະວ່າ ໂອ້ ດຸໝັ່ນທັນທີເລີຍພີ່ນ້ອງເອີຍ. ມາຂຸດເສຍຫຍ້າໂລດເນາະ. ເອີຍ ເອົາ ແລ້ວແຕ່ບຸນວາສະໜາຂອງນ້ອງເພິ່ນເດີເນາະ. ເອົາ ໃຫ້ນ້ອງເພິ່ນເຮັດວຽກກ່ອນພີ່ນ້ອງເອີຍ ທາງນີ້ ດຽວທາງເຮົາຊິເຂົ້າມາໃໝ່ອີກ. ທາງພຸ້ນລູກສາວກຳລັງອັນນ່າ ຂຸດເຄ່ຍຂີ້ອັນເຫຍື້ອຢູ່ພີ່ນ້ອງເອີຍເນາະ. ເພິ່ນກຳລັງຊິເສຍຫຍ້າປູກຜັກ. ຫັນມາທາງພີ້ ທາງຕູ້ແມ່ເພິ່ນເນາະ. ກຳລັງເຮັດຫຍັງແມ່ນີ້? ໜຶ້ງເຂົ້າ. ໂອ້ຍ ແຕ່ລະມື້ໜຶ້ງແຕ່ເຂົ້າເນາະ. ຢູ່ແຕ່ນຳຫວດເຂົ້າເບິດມື້ເບິດເວັນ ແບບດຽວກັບແມ່ຂອງບ່າວຈັນໂລດພີ່ນ້ອງເອີຍເນາະ. ແມ່ບ່າວຈັນກະບໍ່ໄດ້ໄປໃສເນາະ ອຸ່ນເຂົ້າໃຫ້ລູກໃຫ້ເຕົ້າແຫຼະ ແຕ່ລະມື້ນະ. ກະເປະກະປະຫັ້ນແຫຼະ ຄືແມ່ເຫັນຫັ້ນແຫຼະເນາະ. ໄປໃສກໍຍາກ ບໍ່ຫັນບໍ່ມັງຄືອັນແມ່ນຸ່ມເພິ່ນ ແມ່ຕຸ້ຍເພິ່ນກໍໄດ້ ມີແຕ່ອຸ່ນແຕ່ເຂົ້າໃຫ້ລູກແຕ່ລະມື້ນະເນາະ. ກິນເຂົ້າຮ້ອນຕະຫຼອດແຫຼະພີ່ນ້ອງເອີຍ. ໄກ່ໄປທາງໃດເບິດເລີຍແມ່ ປ່ອຍບໍ່? ປ່ອຍແລ້ວ. ຍັງບໍ່ມີໂຕໄຂ່ບໍ່? ຍັງ ໄຂ່ແລ້ວໄປສອງໜ່ວຍ. ເພິ່ນເຮັດຮັງເຜື່ອໄວ້ຢູ່ ໄດ້ແລ້ວພີ່ນ້ອງເອີຍເນາະ ເປັນພື້ນ. ອັນມ້າງອັນໂຕຊານນີ້ເດ້ນີ້ເນາະ. ໂດຍ ເອົາເປັນພື້ນບາດນີ້. ໂອ້ຍ ພີ່ນ້ອງເອີຍ ກ້ຽງເອີດເຕີດເນາະ ສະອາດສະອ້າງດີ. ພັນໄວ້ ພື້ນໄວ້ ໜຶ້ງເຂົ້າອີກແລ້ວພີ່ນ້ອງເອີຍເນາະ ທາງແມ່ນຸ່ມເຮົາ. ເອົາ ຊ່າງເພິ່ນກຳລັງອອກແບບແຜນມື້ນີ້ເນາະ ເພິ່ນວ່າຊິເຮັດອັນນ່າ ຊົງຄືເຮືອນຄົວເພິ່ນນີ້ແຫຼະເນາະ ກະເຕີບລົງໄປແບບນັ້ນ ເພາະວ່າມັນຕິດປະຕູລາວ ວ່າຊັ້ນຊະເນາະ. ເອີຍ ເພິ່ນກິນເຂົ້າໜຽວເດີພີ່ນ້ອງເນາະ ໜຶ້ງເຂົ້າຕະຫຼອດ ເພິ່ນບໍ່ໄດ້ກິນເຂົ້າຈ້າວເນາະ ຖ້າກິນເຂົ້າຈ້າວນະເພິ່ນຫຸງເອົາ. ເນາະ ມາທາງນີ້ແລ້ວເດ້ພີ່ນ້ອງເອີຍ ບັນດົງບັນໄດເດີ ບາດນີ້ໄວຂະໜາດເນາະ. ໂອ້ ນີ້ ໃສ່ເຂົ້າໃສ່ເຮົາຮຽບຮ້ອຍແລ້ວເນາະ. ໂອ້ຍ ຂຶ້ນງ່າຍລົງງ່າຍແລ້ວບາດນີ້ພີ່ນ້ອງເນາະ. ນັ່ງຄອຍຜູ້ບ່າວຢູ່ນີ້ກໍໄດ້ບາດນີ້ເນາະ. ອໍ ຫຼື ກໍແມ່ໄມ້ທັງນັ້ນ ມີເຕຍຕັງກີ້ໄມ້ນັ້ນ ໂຕອັນເທພື້ນນີ້ ຖ້າຊິເປັນມື້ອື່ນເນາະອ້າຍເນາະ. ມື້ນີ້ ມື້ນີ້ເລີຍບໍ່? ໂອ້ ຊິໄວແທ້ເນາະ. ໄວເອີຍ ໂອ້ຍ ຕາຍຄັກບາດນີ້ພີ່ນ້ອງ ເອົາໃຫ້ມັນແລ້ວມື້ດຽວເລີຍ. ມື້ອື່ນຊິເຮັດເຮືອນ. ມື້ອື່ນເຮັດໂຕຊານພຸ້ນເນາະ. ຜູ້ມາແລ້ວພີ່ນ້ອງເອີຍ ຕ້ອງບຸກຂະໜາດອີ່ຫຼີນີ້ເນາະ. ແຕ່ເຊົ້າ ພັກແຕ່ກິນເຂົ້າຊື່ໆ. ເຫຼືອຢູ່ ມັນມີ 10 ອັນເນາະ ເຫຼືອຢູ່ສາມອັນກໍບໍ່ເປັນຫຍັງ ເອົາໄວ້ ເອົາໄວ້ເຮັດແນວອື່ນ. ມີແຕ່ທາສີມື້ອື່ນມາສີ ໄປລົມ. ແມ່ນ ພໍດີພວກນ້ອງເອົາສີມາໃຫ້ມື້ອື່ນ ໂດຍ ເນາະ ຊ່ວງພໍດີແລ້ວເຮັດຊ່ວງນັ້ນກ່ອນ. ສີໂຕນີ້ໄດ້ສີໄມ້ ສີທາໄມ້ເນາະ. ໂດຍ ວ່າສີໂຕນີ້ໄດ້ບໍ່ມີບໍ່? ຈັ່ງວ່າໂຕນີ້ ດຽວເບິ່ງງົບກ່ອນເນາະ ເບິ່ງງົບນຳເບົາ ຖາມມາເລີຍນີ້ ແມ່ນ ເບົາບຸນ ເບົາອັນນັ້ນກ່ອນ. ມັນບໍ່ໄດ້ທາສີ ມັນກໍບໍ່ຂຶ້ນເດ້ເນາະ. ໂດຍ ມັນຕ້ອງສີສະແລັກເນາະ. ໂດຍ ມັນຈັ່ງຊິເຂົ້າກັນ. ເອົາ ຈັ່ງວ່າກັນອີກ ດຽວເບິ່ງງົບຕົວຈິງອີກພີ່ນ້ອງເອີຍ ເນາະ ເພາະວ່າທາງເບົາບຸນເພິ່ນໜ້າຊິເບິດແລ້ວນະ ນຳເບົາບຸນກໍໄດ້ ເພາະວ່າເບົາຈັນເອົາງົບນຳເບົາບຸນອອກກ່ອນມື້ນັ້ນກໍໄດ້ພີ່ນ້ອງເອີຍເນາະ 5 ລ້ານ ຍັງແຕ່ນຳເບົາບຸນບ້ານປ່າແຫຼະພີ່ນ້ອງເອີຍເນາະ ເພິ່ນຍັງໄປໄທຢູ່. ດຽວຊິອອກໃຫ້ເພິ່ນກ່ອນກໍໄດ້ ມາແລ້ວຈັ່ງວ່າກັນເນາະ. ເພິ່ນຊິເອົາມື້ດຽວເລີຍ ເພິ່ນຊິໃຫ້ມັນແລ້ວເລີຍມື້ນີ້ພີ່ນ້ອງເອີຍເນາະ. ມີແຕ່ໃຫ້ນ້ອງເພິ່ນຕຽມຕັກນ້ຳແລ້ວສະມາເທພື້ນອີກນີ້ ເທນີ້ອີກ ເທຖານບັນໄດນີ້ເນາະ ເພິ່ນຊິສາບ ເພິ່ນຊິອັນນີ້ເລີຍ. ກຳລັງຊິຕິດຕັ້ງລູກຕິ່ງບາດນີ້ພີ່ນ້ອງເອີຍເນາະ. ລູກຕິ່ງຄືກັນບໍ່ ຊຸມເຈົ້າເອີ້ນບ້ານນີ້? ເຮັດສາກ. ເນາະ ຕອນນີ້ກະຊ່າງເພິ່ນກຳລັງທຳຂັ້ນຕອນປະສົມປູນ ເນາະ ແລ້ວກະຊິໂບກ ຫຼືວ່າເທຖານບັນໄດເນາະ ກະຊິໃຫ້ແລ້ວມື້ນີ້ເລີຍວ່າຊັ້ນພີ່ນ້ອງເອີຍ. ໂອ້ຍ ຈັກເພິ່ນພ້າວໄປຊິໃດເນາະ ຊ່າງນີ້ກໍໄດ້ ຈະວ່າມີງານຕໍ່ອີກຈັກອັນນີ້ເນາະ. ຊ່າງ ອັນ ແລ້ວຈາກນີ້ແລ້ວ ໄປທາງໃດບາດນີ້? ບໍ່ມີແລ້ວບໍ່? ໄປອັນແຖວບ້ານອາໄລນີ້ໄປຢູ່ບໍ່? ໄປ ໄປຢູ່ເນາະ. ໂອເຄ ໂອເຄ ຄືຊິເອົາທີມງານນີ້ແຫຼະພີ່ນ້ອງເອີຍ ທາງບ້ານຂອງນ້ອງຕົ້ນກ້າ ຫຼືວ່ານ້ອງແຫຼວເນາະ ຢູ່ຕໍ່ໜ້າບ້ານກ້ຽງໄຄ້ຫັ້ນພີ່ນ້ອງເອີຍເນາະ. ຢູ່ໃກ້ໆຫັ້ນແຫຼະ ເພິ່ນຊິມີການປຸກສ້າງຢູ່ເນາະ ຊິເປັນແບບບ້ານແບບໃດ ຊິລາຄາໃດກະດຽວລໍເບິ່ງຄ່າສ້າງນຳແຫຼະເນາະ. ຖ້າເພິ່ນເອົາແພງຫຼາຍກໍບໍ່ເອົາແລ້ວພີ່ນ້ອງເອີຍ ເວົ້າຄູ່ລາວໄວ້ແຫຼະເນາະ. ໂອ້ ບໍ່ໄດ້ເດ້ພີ່ນ້ອງເອີຍ ເວົ້າຫຍອກລາວບໍ່ໄດ້ເດີບາດນີ້ເນາະ. ບໍ່ໄດ້ແມ່ນຜູ້ຫຼັກຜູ້ນ້ອຍຈັກດີ້ໃດເນາະ ລຸ້ນລະດັບນາຍບ້ານໄດ້ມາເຮັດນີ້ພີ່ນ້ອງເອີຍເນາະ. ເວົ້າຫຍອກເພິ່ນຕ້ອງລະວັງແດ່ເດີບາດນີ້ເດີເນາະ. ຕາຍຄັກບາດນີ້ພີ່ນ້ອງເອີຍ ກີ້ລາວເວົ້າຫຍອກລາວຢູ່ ບາດນີ້ບໍ່ກ້າແລ້ວບາດນີ້. ເພິ່ນຊິມາເທລົງນີ້ເລີຍບໍ່? ໄວປານໂກຫົກພີ່ນ້ອງເອີຍເນາະ. ໂອ້ ແປັບດຽວປຸບປັບປຸບປັບເນາະ ສຳເລັດຮຽບຮ້ອຍພີ່ນ້ອງເອີຍ. ໂທ້ ອໍເລີຍບາດນີ້ພີ່ນ້ອງເນາະ. ເປັນບັນໄດລາວຂ້າງດຽວເດີພີ່ນ້ອງເດີ ເພາະວ່າຖ້າເຮົາເຮັດສອງລາວນະ ມັນຊິຮອມໂພດເນາະ. ມັນຕ້ອງເປັນຂະໜາດໃຫຍ່ກວ້າງກວ່ານີ້ ອັນເຮືອນລາວມັນຮອມ ກໍໄດ້ແຕ່ລາວດຽວ. ປັບ ຕົວນີ້ກໍຖືວ່າຮຽບຮ້ອຍເທິງໆເນາະ. ເຂົ້າກັນມັບປານຫຍັງພີ່ນ້ອງເອີຍ. ນີ້ ພໍດີເລີຍ ອັນລູກຕິ່ງເນາະ. ພໍດີ ພໍດີ ເອົາໃສ່ຕົວນີ້ເລີຍ ເພິ່ນເອົາໃສ່ອັນນີ້ນຳ. ເນາະ ຕ້ອງເອົາສີເຄືອບເງົາເນາະ ຈັ່ງເຫຼື້ອມງາມ. ນີ້ກໍ ໂອ້ຍ ງາມແລ້ວພີ່ນ້ອງເອີຍເນາະ. ປ່ຽນເຮືອນທຳມະດາໃຫ້ເປັນເຮືອນຊຸດພິເສດພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກໍຂໍຂອບມຸກຂອບໃຈທາງທີມຊ່າງເດີເນາະ. ເຮືອນງາມໄດ້ກໍຍ້ອນສີມືຊ່າງແຫຼະພີ່ນ້ອງເອີຍເນາະ. ມີອຸປະກອນຊ່າງເຮັດບໍ່ງາມກໍບໍ່ງາມເດ້ເນາະ. ຕ້ອງຂຶ້ນກັບຊ່າງນຳເດ້ພີ່ນ້ອງເອີຍ. ຊ່າງສີມືດີກະໄດ້ເຮືອນງາມເນາະ. ປຶບ ເອົາ ປັບ ຮ້ອຍ ງາມເດີພີ່ນ້ອງເດີ ງາມເນາະ. ກຳເອົາສີມາທາພຸ້ນແຫຼະ ຈັ່ງຊິຂຶ້ນ ມັນຊິຂຶ້ນອີກເນາະ. ເອົາ ດຽວໃຫ້ເພິ່ນເຮັດສຳເລັດກ່ອນ ຈັ່ງທົດສອບເບິ່ງພີ່ນ້ອງເອີຍ ວ່າຄວາມແຂງແກ່ງເພິ່ນສ່ຳນີ້ໃດເນາະ. ແໜ້ນພີ່ນ້ອງ ແໜ້ນດີ ບໍ່ສະເທືອນ. ມັນຈາງໂພດເນາະ ມັນຈາງໂພດ ຕ້ອງເອົາເກືອໃສ່ ເກືອເພີ່ມໄປອີກ. ແຂນຄັກປານຫຍັງບາດນີ້. ເນາະ ຂໍຂອບມຸກຂອບໃຈເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທີ່ເບິ່ງຊົມຄລິບບ່າວຈັນເບິດມື້ເລີຍມື້ນີ້ເນາະ. ຕາມກັນແບບຕິດໆເລີຍ ເບິ່ງຢູ່ເຮືອນນ້ອງຫົວເພິ່ນບໍ່ໄດ້ໄປທາງໃດເດ້ມື້ນີ້ ພີ່ນ້ອງ ບ່າວຈັນກໍໄດ້ເນາະ. ອ້າວ ນີ້ເດີ ຫິ້ວນ້ຳ ຫິ້ວນ້ຳໃຫ້ຊ່າງເດີບາດນີ້ເນາະ. ນ້ຳເບິດແລ້ວພີ່ນ້ອງເອີຍ. ນ້ອງຈັນນະ ຫິ້ວນ້ຳເດີບາດນີ້. ມາເບິ່ງບໍ່? ເປັນນີ້ໃດ ງາມບໍ່? ງາມເນາະ. ໄວອີກເນາະ ຊ່າງເພິ່ນເຮັດເນາະ. ສີມືຂະໜາດເນາະ. ຍ່າງຂຶ້ນຍ່າງລົງບໍ່ຕ້ອງຢ້ານພະລາດບາດນີ້ເນາະ. ໂດຍ ຢ້ານແຕ່ມັນຫັກຢ່າງດຽວ. ລອງແບກກະເປົາເຂົ້າອັນຂຶ້ນເດີບາດນີ້ເນາະ ລອງເບິ່ງວ່າມັນຊິແຂງແຮງບໍ່ເນາະ. ບາດເພິ່ນເຮັດແລ້ວ ເອົາກະເປົາເຂົ້າ ແບກກະເປົາເຂົ້າຂຶ້ນເທິງເຮືອນລອງເບິ່ງເນາະ. ໂດຍ ເຮືອນງາມເດີພີ່ນ້ອງເອີຍເນາະ. ນີ້ງາມເນາະ. ຍັງບໍ່ແລ້ວ ຍັງບໍ່ແລ້ວເນາະ. ຢ່າຟ້າວ ຢ່າຟ້າວເວົ້າວ່າງາມພີ່ນ້ອງເອີຍເນາະ. ເມື່ອມັນສຳເລັດຮຽບຮ້ອຍພຸ້ນແຫຼະເນາະ. ທາງແມ່ໃຈດີເພິ່ນ ທາງພໍ່ບຸນທົງ ແມ່ບຸນມີເນາະ ພີ່ນ້ອງເນາະ. ແລ້ວກະທາງເອື້ອຍ ທາງເອື້ອຍ ທາງຊ່ອງບ່າວບຸນບ້ານປ່າເນາະ. ຕອນນີ້ເພິ່ນໄປຝັ່ງໄທຢູ່ພີ່ນ້ອງເອີຍ. ພາລະກິດດ່ວນ ໂອ້ຍເນາະ ທາງອ້າຍເສຍຊີວິດກະທັນຫັນ ທາງພຸ້ນກໍໄດ້ ເກີດອຸບັດຕິເຫດພີ່ນ້ອງເອີຍເນາະ. ກຳແພງໂຄ່ນທັບເນາະ. ຊ່າງກະເຮັດວຽກເຮັດງານກະລະມັດລະວັງເດີຊ່າງເດີເນາະ. ເຮັດງານແບບກໍ່ສ້າງຄືກັນ ອ້າຍບ່າວບຸນເພິ່ນກໍໄດ້ ທຳລາຍອັນວ່າກຳແພງເນາະ ເຈາະກຳແພງ ກຳແພງຫຼົ່ນທັບ. ໂອ້ຍ ເນາະ ເນຍ ຮອດມື້ຮອດວັນພີ່ນ້ອງເອີຍ ເຮັດຈັ່ງໃດເນາະ. ຄວາມຕາຍແຂນຄໍສຸບາດຍ່າງເພິ່ນວ່າ. ທາງສາວໆເພິ່ນກໍ ໂອ້ຍ ພີ່ນ້ອງເອີຍເນາະ ຊ່າງແມ່ນອັດຕະຄັດຄັກ ອັນວ່າທາງເຂົ້າອັນນັ້ນລາວກໍໄດ້ ມາຮັບເດີ ຜູ້ໜຶ່ງຮັບຢູ່ພີ້ ລະວັງເດ້. ໂອ້ຍ ເນາະ ເກັ່ງຂະໜາດ ນ້ອງຈັນເພິ່ນກໍປີນເດ້ພີ່ນ້ອງເອີຍເນາະ ບໍ່ໄດ້ຢ້ານໜາມຈັກດີ້. ອັນນີ້ເພິ່ນກຳລັງຖາງຫຍ້າອັນນີ້ຢູ່ ຄ່ອຍຖາງໄປ ມື້ເລັກມື້ໜ້ອຍພີ່ນ້ອງ ຄ່ອຍເຮັດເນາະ ເພາະວ່າຫຼາຍວຽກ. ນີ້ ນ້ຳແດງໆເນາະ. ຄັນເອົານ້ຳນີ້ມາຫົດຜັກນີ້ ຂ້ອຍວ່າຢ້ານບໍ່ກ້າກິນຢູ່ເນາະ ນ້ອງຈັນເນາະ. ເອົາ ຫິ້ວພີ່ນ້ອງເອີຍ. ອັນລະ ອັນນີ້ຫິ້ວຄູ່ນີ້ກໍຖືວ່າພໍແລ້ວລະ ບໍ່ໄດ້ຫິ້ວຫຼາຍເນາະ. ນ້ອງເພິ່ນຊ່ອຍອ້າຍເພິ່ນໄດ້ຢູ່ພີ່ນ້ອງເອີຍ. ມີຄອມເມັນຢູ່ວ່າ ໂອ້ຍ ຊ່າງໃຫ້ນ້ອງໆເພິ່ນຫິ້ວນ້ຳວ່າຊັ້ນ. ນ້ອງເພິ່ນຊ່ອຍເນາະ ພີ່ນ້ອງ ຊ່ອຍກັນເນາະ ເຮືອນຕົວເອງວ່າຊັ້ນຊະ. ອ້າວ ໂອເຄ ພີ່ນ້ອງເອີຍເນາະ. ອ້າວ ຜ່ານມານຸງບັນໄດກໍຮຽບຮ້ອຍແລ້ວເນາະ. ມື້ນີ້ຄືຊິສຳເລັດ ລໍປູນນຳບ່າວບຸນເພິ່ນກະສອບໜຶ່ງ. ໄມ້ອັນ 5 ຄູນ 15 ພໍຢູ່ບໍ່ອ້າຍ? ພໍຢູ່ບໍ່? ໂອເຄຊັ້ນ ຖືວ່າບ່າວຈັນປະເມີນມາຖືກຢູ່ເນາະ. ເນາະ ສຳເລັດແລ້ວບັນໄດມື້ນີ້ເນາະ ສວຍງາມ. ຖືກງາມຢູ່ບໍ່ພີ່ນ້ອງເອີຍເນາະ? ຖືກອົກຖືກໃຈຢູ່ບໍ່ເນາະ? ຄອມເມັນມາບອກເດີພີ່ນ້ອງເດີເນາະ. ເພາະວ່າເປັນເຈັດຂັ້ນເນາະ ບັນໄດເຈັດຂັ້ນ. ໂອ້ ຄັກເດ້ພີ່ນ້ອງເອີຍ. ກໍ ໂອ້ ແໜ້ນເນາະ ແໜ້ນ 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 ແໜ້ນຄັກ. ຂະໜາດອັນນີ້ຍັງບໍ່ທັນໄດ້ແຫ້ງເດ້ນີ້ ຍັງແໜ້ນຂະໜາດນີ້. ຕີລັງກາຂຶ້ນເລີຍບາດນີ້ເນາະ ບໍ່ຕ້ອງຢ້ານມື່ນ ບໍ່ຕ້ອງຢ້ານຕົກ. ໂອເຄເນາະ ມີແຕ່ຖ້າເບິ່ງງົບກ່ອນ ຄັນງົບຍັງມີຢູ່ ຊິເອົາສີມາທາໃຫ້ເນາະ ເອົາສີມາທາລູກຕິ່ງໃຫ້. ໄປເບິ່ງທາງຊ່າງເພິ່ນທາງນີ້ກ່ອນເດີບາດນີ້. ມັນເຮັດວຽກຍາກຢູ່ບໍ່ຊ່າງ? ເພາະວ່າອັນວ່າຈັນມັນບໍ່ມີ ອັນໂຕເປັນບາກຫັ້ນບໍ່ມີ. ເນາະ ມັນກະໄດ້ຄືກັນນີ້ກະເນາະ. ໄດ້. ເພາະວ່າສັ່ງມື້ນັ້ນມັນຕ້ອງໄດ້ສັ່ງ ເພິ່ນບໍ່ໄດ້ເຮັດໄວ້ນະ ໂຕທີ່ວ່າເປັນເສົາບາກ ເພິ່ນເຮັດແຕ່ເສົາໜວດໄວ້ນີ້ນະເນາະ ກະຕາມນີ້ແຫຼະວ່າຊັ້ນຊະເນາະ. ມັນຕ້ອງໄດ້ສັ່ງ ໂຕນັ້ນຕ້ອງສັ່ງພິເສດ ຖ້າເອົາເສົາຕໍ່ເສົາບາກໄວ້ນະ ພີ່ນ້ອງເອີຍເນາະ. ກະເອົາເນາະ ໂອເຄ ພີ່ນ້ອງເອີຍ ຄລິບນີ້ກະທາງບ່າວຈັນກະຖ່າຍທຳໃຫ້ພີ່ນ້ອງເບິ່ງຊົມພໍສ່ຳນີ້ກ່ອນເນາະ. ຕາມກັນແບບຍາວໆເລີຍ ມື້ນີ້ເບິດມື້ຢູ່ນີ້ເລີຍ ພີ່ນ້ອງເອີຍເນາະ. ມື້ນີ້ກະຖາມນ້ອງເພິ່ນເນາະ ບ່າວຈັນຊິຕອບຄອມເມັນກະບໍ່ຈັກຊິຕອບແນວໃດ ພີ່ນ້ອງເອີຍເນາະ ມີແຕ່ໃຫ້ທາງນ້ອງເພິ່ນຕອບຄອມເມັນໃຫ້ເມື່ອກີ້ນີ້ເນາະ. ທາງພີ່ນ້ອງທາງຝັ່ງໄທເນາະ FC ທາງຝັ່ງໄທເພິ່ນວ່າ ໂອ້ ຢາກໄດ້ສອງເອື້ອຍນ້ອງເປັນລູກສະໃພ້ເດ້ ວ່າຊັ້ນ ພີ່ນ້ອງເອີຍເນາະ. ຄືໜ້າຮັກໜ້າແພງແທ້ວ່າຊັ້ນ ກະນ້ອງເພິ່ນໄດ້ຕອບແລ້ວເມື່ອກີ້ນີ້ເນາະ ວ່າຢາກໃຫ້ມາເບິ່ງຕົວຈິງກ່ອນວ່າຊັ້ນເນາະ. ທາງເຂົ້າບ້ານ ເປັນເດັກບ້ານນອກ ຄອກນາ ຄືຊິບໍ່ເໝາະສົມກັບໜຸ່ມໃນເມືອງວ່າຊັ້ນ ພີ່ນ້ອງເອີຍ ນ້ອງເພິ່ນວ່າເນາະ. ກະເອົາ ແລ້ວແຕ່ບຸນວາສະໜາ ຖ້ານ້ອງເພິ່ນໄດ້ທາງໃດກະສຸດແລ້ວແຕ່ບຸນນ້ອງເພິ່ນເນາະ. ໄດ້ຝັ່ງໄທ ຝັ່ງລາວ ຝັ່ງໃດກະຂໍໃຫ້ນ້ອງເພິ່ນພົບພໍ້ຄົນດີເດີກັນ ພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວຈັນຈົບຄລິບນີ້ພຽງສ່ຳນີ້ກ່ອນເນາະ ພົບເຈີກັນອີກຄລິບໜ້າເດີກັນເດີເນາະ. ຄລິບນີ້ລາພີ່ລານ້ອງສ່ຳນີ້ແລ້ວ ພີ່ນ້ອງເອີຍເນາະ. ເອົາ ສະບາຍດີ ສະຫວັດດີເດີ. ງາມເນາະ ພີ່ນ້ອງເນາະ. ເຮືອນງາມ ກະຍ້ອນຕົບຍ້ອນແຕ່ງ ພີ່ນ້ອງເອີຍ. ຍັງຂາດແຕ່ສີອັນແປ້ນລົມເນາະ ແຕ່ສີແປ້ນລົມຍ້ອມໃໝ່ນີ້ກະຊິຂຶ້ນກວ່ານີ້ບາດນີ້ ພີ່ນ້ອງເອີຍ. ເອົາ ຈັ່ງໃດກະຕິດຕາມເບິ່ງຊົມນຳພວກເຮົາຕື່ມເນາະ. ເອົາ ມື້ນີ້ລາແລ້ວ.